ບໍລິສຸດ. ໂປດຊົງນ້ຳດ້ວຍພະໂລຫິດຂອງພະອົງ. ຂໍຊົງທຳໃຈຂອງຂ້າໃຫ້ບໍລິສຸດ, ໃຫ້ພະອົງປ່ຽນໃຈຂ້າ ພະເຢຊູ. ຮາເລລູຍາ ເອເມນ ຮາເລລູຍາ ສັນລະເສີນ. ທ່ານຮູ້ສຶກບໍ່ວ່າພວກເຮົາກຳລັງຢູ່ອານາຈັກຂອງພະເຈົ້າ? ພວກເຮົາອາໄສຢູ່ໃນໂລກໃໝ່ທີ່ພະເຈົ້າຊົງສ້າງຂຶ້ນຈາກຄວາມບົກຜ່ອງຂອງພວກເຮົາ. ທ່ານຮູ້ບໍ່ວ່າຄວາມຮັກຂອງພະເຈົ້າຄືຄື້ນດີໃນພະຄຣິດ ໄດ້ທຳລາຍວິທີການຂອງພວກເຮົາໃນການເບິ່ງເຊິ່ງກັນແລະກັນ. ພວກເຮົາບໍ່ໄດ້ຈຳກັດອ້າຍເອື້ອຍນ້ອງຂອງພວກເຮົາອີກຕໍ່ໄປ. ພວກເຮົາຍິນດີຕ້ອນຮັບພວກເຂົາດ້ວຍແຂ້ງຂາ. ທ່ານເຊື່ອບໍ່ວ່າພະເຈົ້າໄດ້ເຮັດໃຫ້ທຸກສິ່ງທຸກຢ່າງໃໝ່, ລວມທັງພວກເຮົາດ້ວຍ? ແລະ ພະອົງສົ່ງພວກເຮົາອອກໄປເພື່ອແບ່ງປັນຂ່າວດີນີ້ກັບທຸກຄົນ. ອາເມນ. ສະບາຍດີພີ່ນ້ອງທຸກຄົນ. ເຈົ້າ ພີ່ມົງພົງສັນຍາວ່າ ຖ້າເຮົາຢູ່ ພີ່ນ້ອງຢູ່ພ້ອມໃຈຢູ່ບ່ອນໃດ ສອງສາມຄົນຂຶ້ນໄປ ພະເຈົ້າກໍສະຖິດນຳພານຳພວກເຮົາ. ສັນລະເສີນພະອົງ, ຂອບຄຸນພະອົງ ໃຫ້ພວກເຮົາອະທິຖານຮ່ວມກັນ. ໂອ້ ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດເທິງຟ້າສະຫວັນ, ຂອບຄຸນທີ່ພະອົງຊົງປະທານຊີວິດລົມຫາຍໃຈ ການໄປມາດ້ວຍຄວາມປອດໄພ ແຕ່ລະມື້ລະວັນ, ເຖິງຈະມີບັນຫາແດ່ເລັກນ້ອຍ ພວກຂ້າພະອົງກໍຍັງສັນລະເສີນພະອົງ, ຂອບຄຸນພະອົງເຈົ້າ, ຂອບຄຸນທີ່ພະອົງປະທານອາຫານການກິນ ໄປມາດ້ວຍຄວາມປອດໄພ, ລົດລາເຮືອນຊານບໍ່ໄດ້ມີບັນຫາສິ່ງໃດ. ສິ່ງໃດທີ່ພວກຂ້າພະອົງໄດ້ຜິດພາດຕົກລົງກັນ ຂອງເຮົາຈາ ຕໍ່ໝູ່ເພື່ອນ ເພື່ອນບ້ານ ຫຼືວ່າພະອົງກໍຕາມ ໂປດໃຫ້ອະໄພກັບພວກຂ້າພະອົງທຸກຄົນ ເປັນການທົດລອງ. ພ້ອມນີ້ພວກຂ້າພະອົງຂໍອະທິຖານເພື່ອພີ່ນ້ອງຜູ້ກຳລັງຈະເດີນທາງມາ, ຂໍໃຫ້ທຸກຄົນມາດ້ວຍຄວາມປອດໄພ ແລະ ຂໍອະທິຖານເພື່ອພີ່ນ້ອງຜູ້ມີບັນຫາ ຜູ້ໂລກນີ້ແຜ່ນດິນໄຫວ ຫຼືວ່າເຈັບໄຂ້ໄດ້ປ່ວຍ ນອນຕາມບ້ານເຮືອນໂຮງໝໍ, ຂໍພະອົງຊົງຢຽບພະຊົງລິດຂອງພະອົງແຕະຕ້ອງພີ່ນ້ອງເຫຼົ່ານັ້ນ ໃຫ້ຫາຍເຈັບໄຂ້ພະຍາດໂລຄາ ແລະ ຊົງນຳພາຈິດວິນຍານຂອງທຸກຄົນໃຫ້ລອດພົ້ນດ້ວຍ. ພ້ອມນີ້ພວກຂ້າພະອົງຂໍໃຫ້ພະອົງຊົງສະເດັດຢູ່ທ່າມກາງພວກຂ້າພະອົງ ແລະ ອວຍພອນໃຫ້ແກ່ທຸກໆສີມື ທຸກໆຄົນ ເພື່ອໃຫ້ວຽກງານຂອງພະອົງສຳເລັດໄປດ້ວຍດີ ແລະ ອາຈານທີ່ຈະແບ່ງປັນພະຄຳຂອງພະອົງນັ້ນ ຂໍພະອົງຊົງນຳພາດ້ວຍ. ສັນລະເສີນຂອບພະຄຸນທຸກສິ່ງທຸກຢ່າງ, ຂອບພະຄຸນໃນພະນາມພະເຢຊູເຈົ້າ. ອາເມນ. ດີແລ້ວ ເພາະວ່າຍ້ອນວ່າດີໃຈນະ ພະເຈົ້າຍັງໃຫ້ມີຊີວິດຢູ່ນະ. ຂ້ານ້ອຍວ່າຍິ່ງວ່າ ພໍ່ແມ່ພີ່ນ້ອງທຸກຄົນກໍສະບາຍດີເນາະ. ຂ້ານ້ອຍກໍບໍ່ຮູ້ວ່າມັນຫຍັງ ມີແຕ່ຢາກຫົວຕັ້ງແຕ່ເຊົ້າມານີ້ເນາະ. ຂອບຄຸນພະເຈົ້າ ແລ້ວກໍເຊີນພໍ່ແມ່ພີ່ນ້ອງທຸກຄົນຮ່ວມໃຈກັນອະທິຖານເນາະ. ຂອບຄຸນພະເຢຊູທີ່ພະອົງເຈົ້າໄດ້ໃຫ້ພວກຂ້ານ້ອຍມີຊີວິດ ແລະ ລົມຫາຍໃຈ. ຂອບຄຸນສຳລັບວັນໃໝ່ ຂອບຄຸນທີ່ພະອົງເຈົ້າໄດ້ເອົາພວກຂ້ານ້ອຍມາທີ່ນີ້ ເພື່ອພວກຂ້ານ້ອຍຈະໄດ້ອະທິຖານຮ່ວມກັນ ແລ້ວກໍສັນລະເສີນພະເຈົ້າ ໃຫ້ພະເຈົ້າໄດ້ຮັບກຽດ. ແລ້ວກໍພວກຂ້ານ້ອຍເຊື່ອວ່າໃນພະນາມພະເຢຊູຄຣິດເຈົ້ານັ້ນ ພວກຂ້ານ້ອຍກໍຢູ່ດີມີແຮງ. ພວກຂ້ານ້ອຍກໍຂອບຄຸນສຳລັບພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າ ທີ່ສະຖິດຢູ່ນຳພວກຂ້ານ້ອຍທຸກໆຄົນຢູ່ທີ່ນີ້. ແລ້ວກໍພວກຂ້ານ້ອຍກໍຂອບຄຸນພະເຈົ້າທີ່ພະເຈົ້າເບິ່ງມະນຸດທຸກໆຄົນຢູ່ໃນເມືອງພວກຂ້ານ້ອຍ ຢູ່ໃນອັນທົ່ວໂລກພ້ອມ ເພາະວ່າພະເຈົ້າເປັນພະເຈົ້າຍິ່ງໃຫຍ່ ແລະ ພະເຈົ້າສາມາດຊ່ອຍມະນຸດທຸກຄົນໃນທົ່ວໂລກໃນເວລາອັນດຽວກັນ. ແລະ ພວກຂ້ານ້ອຍກໍຂໍສັນລະເສີນຍົກຍ້ອງ ຂໍໃຫ້ທຸກສິ່ງຢ່າງເປັນໄປຕາມນ້ຳພະໄທຂອງພະອົງເຈົ້າໃນວັນນີ້ ແລະ ສືບໆໄປເປັນນິດ. ແລະ ພວກຂ້ານ້ອຍຍັງຄິດເຖິງພໍ່ແມ່ພີ່ນ້ອງຫຼາຍຄົນບໍ່ສະບາຍ ເປັນອາເລີຈີບໍ ຫຼືວ່ານອນໂຮງໝໍຍ້ອນວ່າພະຍາດສ່ວນຕົວ. ພວກຂ້ານ້ອຍກໍຂໍອະທິຖານໃຫ້ເຂົາເຈົ້າໄດ້ຮັບການປິ່ນປົວຢ່າງດີ. ທາງແພດໝໍທຸກຄົນທີ່ກຳລັງຊ່ອຍ ກໍຂໍໃຫ້ເພິ່ນມີສະຕິປັນຍາເພີ່ມຂຶ້ນ ໃຫ້ໄດ້ຊ່ອຍຄົນເຈັບຄົນປ່ວຍໃຫ້ຫາຍດີ ຄືພະອົງເຈົ້າໄດ້ຊ່ອຍພວກຂ້ານ້ອຍນັ້ນແຫຼະ. ແລະ ພວກຂ້ານ້ອຍກໍອະທິຖານເພື່ອບ້ານເມືອງປະເທດອາເມລິກາ. ພວກຂ້ານ້ອຍຢູ່ທີ່ນີ້ອາໄສຢູ່ຊົ່ວຄາວ ສ່ຳວ່າພະເຢຊູເອົາພວກຂ້ານ້ອຍໄປເມືອງຟ້າສະຫວັນ. ກໍຂໍໃຫ້ປະເທດນີ້ຈະເລີນຮຸ່ງເຮືອງໃນທຸກດ້ານງານທຸລະກິດ ແລະ ທຸກສິ່ງຢ່າງ ກໍຂໍໃຫ້ເປັນໄປຕາມພະເຈົ້າໄດ້ກຳນົດໄວ້. ແລະ ພວກຂ້ານ້ອຍກໍຂອບຄຸນທີ່ພະອົງເຈົ້າຮັກພວກຂ້ານ້ອຍຕະຫຼອດມາ ແລະ ຟັງຄຳອ້ອນວອນອະທິຖານພວກຂ້ານ້ອຍ ແລະ ກໍຕອບຄຳອ້ອນວອນອະທິຖານພວກຂ້ານ້ອຍໃນເວລາທີ່ພະອົງເຈົ້າເຫັນວ່າດີທີ່ສຸດນັ້ນເຖີດ. ແລະ ພວກຂ້ານ້ອຍກໍຈະໄດ້ອະທິຖານຕາມພະອົງເຈົ້າໄດ້ສອນໃຫ້ພວກຂ້ານ້ອຍ ໃນພະທຳຄຳພີໄດ້ກ່າວວ່າ: ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ. ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂປດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນແຕ່ລະວັນນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ເຮັດຜິດຕໍ່ຂ້າພະອົງນັ້ນ. ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລາຊິນີ ກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ພວກຂ້ານ້ອຍໂງ່ໃນການເອື້ອເຟື້ອເຜື່ອແຜ່ ເພື່ອພວກຂ້ານ້ອຍຈະສະຫຼາດພໍທີ່ຈະຮູ້ວ່າ ຂອງຖວາຍຂອງພວກຂ້ານ້ອຍຈະເປັນພະພອນໃຫ້ແກ່ຄົນອື່ນ. ຄົນຫິວໂຫຍ, ຄົນໂດດດ່ຽວ, ຄົນຊອກສະແຫວງຫາ, ຄົນອ່ອນແອ, ໃນພະນາມພະເຢຊູຄຣິດເຈົ້າ. ອາເມນ.ນີ້ກໍເປັນອາທິດທີສີ່ເນາະ ຂອງລະດູການເລັນ ບໍ່ທັນສຸດທ້າຍເທື່ອເນາະ ຍັງບໍ່ທັນຮອດ ຈົນຮອດອີສເຕີ ຈົນຮອດອີສເຕີພຸ້ນເນາະ ຈັ່ງແມ່ນສຸດຂອງລະດູການເລັນ. ເຊິ່ງຍັງອີກ 3 ອາທິດເນາະ 3 ອາທິດ ຫຼື 2 ອາທິດ. ໃນມື້ນີ້ພວກເຮົາຈະໄດ້ສຶກສານຳກັນໃນພະທຳ 2 ໂກລິນໂທເນາະ ບົດທີ 5 ຂໍ້ 16 ເຖິງ 21 ເນາະ. Second Corinthians chapter 5, chapter 5, verses 16 to 21 ເນາະ. ຂ້ານ້ອຍຈະອ່ານເນາະ ໃນພະຄຳພີຂອງເຮົາໃນມື້ນີ້. ໃນພະຄຳພີ 2 ໂກລິນໂທ ບົດທີ 5 ຂໍ້ທີ 16 ເຖິງ 21 ເພິ່ນໄດ້ກ່າວວ່າ, ເຫດສະນັ້ນ ແຕ່ນີ້ຕໍ່ໄປເຮົາຈະບໍ່ສັງເກດຮູ້ຜູ້ໃດຕາມມາດຕະຖານຂອງມະນຸດ, ເຖິງແມ່ນເມື່ອກ່ອນເຮົາໄດ້ສັງເກດຮູ້ພະຄຣິດຕາມມາດຕະຖານຂອງມະນຸດກໍຕາມ, ແຕ່ດຽວນີ້ເຮົາກໍບໍ່ສັງເກດຮູ້ພະອົງຢ່າງນັ້ນອີກ. ເຫດສະນັ້ນ ຖ້າຜູ້ໃດຢູ່ໃນພະຄຣິດ, ຜູ້ນັ້ນກໍເປັນຄົນທີ່ຖືກຊົງສ້າງຂຶ້ນໃໝ່ແລ້ວ. ຖານະເກົ່າເຫຼົ່ານັ້ນກໍລ່ວງໄປແລ້ວ, ເບິ່ງແນ່ ກາຍເປັນສິ່ງໃໝ່ທັງນັ້ນ. ສິ່ງທັງປວງນີ້ເກີດມາຈາກພະເຈົ້າຜູ້ຊົງໂຜດໃຫ້ເຮົາຄືນດີກັນກັບພະອົງທາງພະຄຣິດ ແລະ ຊົງປະທານໃຫ້ເຮົາມີໜ້າທີ່ປະຕິບັດໃນການຄືນດີກັນນັ້ນ, ຄືພະເຈົ້າຜູ້ຊົງສະຖິດຢູ່ໃນອົງພະຄຣິດ ໄດ້ຊົງກະທຳໃຫ້ມະນຸດຄືນດີກັນກັບພະອົງ, ບໍ່ໄດ້ຊົງຖືໂທດໃນການຜິດບາບຂອງເຂົາ ແລະ ຊົງມອບຂ່າວເລື່ອງການທີ່ພະອົງໄດ້ຄືນດີກັນນັ້ນໄວ້ກັບເຮົາ. ເຫດສະນັ້ນ ເຮົາຈຶ່ງເປັນທູດຂອງພະຄຣິດ, ໂດຍທີ່ພະເຈົ້າຊົງຂໍຮ້ອງເຈົ້າທັງຫຼາຍທາງເຮົາ, ເຮົາຈຶ່ງຂໍຮ້ອງພວກເຈົ້າໃໝ່ໃນນາມຂອງພະຄຣິດວ່າ, ຈົ່ງຍອມໃຫ້ພະເຈົ້າຊົງກະທຳໃຫ້ເຈົ້າຄືນດີກັນກັບພະອົງເທີ້ນ. ເພາະວ່າພະເຈົ້າໄດ້ຊົງກະທຳໃຫ້ພະຄຣິດ ຜູ້ຊົງບໍ່ມີຄວາມຜິດບາບນັ້ນ ໄດ້ເຂົ້າສ່ວນກັບຄວາມຜິດບາບຂອງເຮົາ, ເພື່ອພວກເຮົາຈະໄດ້ສ່ວນໃນຄວາມຊອບທຳຂອງພະເຈົ້າໂດຍທາງພະອົງ. ນີ້ຄືພະທຳຂອງພະເຈົ້າ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາພະເຈົ້າ, ຂອບພະຄຸນພະອົງສຳລັບເຊົ້ານີ້ທີ່ພະອົງໄດ້ໃຫ້ພວກຂ້ານ້ອຍໄດ້ມີຊີວິດຢູ່ຕື່ມອີກມື້ໜຶ່ງ. ຂອບຄຸນພະອົງສຳລັບຄວາມຮັກຄວາມເມດຕາຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ຂອບຄຸນພະອົງສຳລັບສະຖານທີ່ ເວລາທີ່ພະອົງໄດ້ໃຫ້ພວກຂ້ານ້ອຍໄດ້ມາເຕົ້າໂຮມກັນ ເພື່ອຈະສັນລະເສີນພະອົງ, ເພື່ອຈະສຶກສາພະວະຈະນະຂອງພະອົງ, ເພື່ອຈະຮ້ອງເພງສັນລະເສີນ ຫຼື ສິ່ງໃດກໍດີ, ກໍຂໍໃຫ້ທຸກສິ່ງນີ້ເປັນທີ່ຖວາຍກຽດເທີດທູນແດ່ພະອົງພຽງພະອົງດຽວເທີ້ນ. ຂໍພະອົງຊົງເຈີມສະຕິປັນຍາແກ່ຂ້ານ້ອຍຜູ້ທີ່ຈະມາກ່າວ, ຂໍໃຫ້ຂ້ານ້ອຍໄດ້ມີສະຕິປັນຍາມາຈາກພະອົງ. ທຸກສິ່ງທຸກຢ່າງຂ້ານ້ອຍຈະກ່າວມານັ້ນ ກໍຂໍໃຫ້ອອກມາຈາກພະໂອດຂອງພະອົງ. ແລະ ຂໍຊົງເຈີມສະຕິປັນຍາແກ່ທຸກໆທ່ານທີ່ສະດັບຮັບຟັງ, ຂໍໃຫ້ເຂົາເຈົ້າໄດ້ມີສະຕິປັນຍາມາຈາກພະອົງ, ເຂົາເຈົ້າໄດ້ເຂົ້າໃຈໃນພະວະຈະນະຂອງພະອົງ ແລະ ນຳໃຊ້ໃນຊີວິດຂອງເຂົາເຈົ້າໃຫ້ເປັນໄປຕາມນ້ຳພະໄທຂອງພະອົງເທີ້ນ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງນີ້ໄວ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ເອເມນ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ມື້ນີ້ມີຫົວຂໍ້ວ່າ wisdom ເນາະ, ຊຶ່ງກໍຄືສະຕິປັນຍາທີ່ມາຈາກພະເຈົ້າເນາະ. ໃນພະທຳທີ່ຂ້ານ້ອຍໄດ້ອ່ານໄປເນາະ ພໍ່ແມ່ພີ່ນ້ອງ, ຂ້ານ້ອຍອ່ານຫຼົບໄປຫຼົບມາບັກຫຼາຍໆ ຈັ່ງຊິເຂົ້າໃຈໂຕນີ້ເນາະ. ຂໍ້ທີ 16 ເຫດສະນັ້ນ ແຕ່ນີ້ຕໍ່ໄປເຮົາຈະບໍ່ສັງເກດຮູ້ຜູ້ໃດຕາມມາດຕະຖານຂອງມະນຸດ. ເຂົາເຈົ້າແປພາສາລາວນີ້ ຂ້ານ້ອຍບໍ່ເຂົ້າໃຈເລີຍວ່າມາດຕະຖານຂອງມະນຸດ. ເຖິງແມ່ນເມື່ອກ່ອນເຮົາໄດ້ສັງເກດຮູ້ພະຄຣິດຕາມມາດຕະຖານຂອງມະນຸດກໍຕາມ, ແຕ່ດຽວນີ້ເຮົາກໍບໍ່ສັງເກດຮູ້ພະອົງຢ່າງນັ້ນອີກ. ເພິ່ນວ່າ ຕັ້ງແຕ່ນີ້ຕໍ່ໄປເຮົາຈະບໍ່ເບິ່ງກັນ ແບບຄັນແປຄຳມະນຸດເຮົາກໍເບິ່ງກັນແຕ່ພາຍນອກເນາະ, ບໍ່ໃຫ້ເບິ່ງກັນແຕ່ພຽງພາຍນອກ ຫຼືວ່າບໍ່ໃຫ້ເບິ່ງກັນແຕ່ວ່າ ແມ່ນກໍ ບໍ່ວ່າຜິວພັນເນາະ ເຊື້ອຊາດ ວ່າຜູ້ນັ້ນບໍ່ແມ່ນຄົນລາວ ຂ້ອຍບໍ່ມັກ ຂ້ອຍບໍ່ຢາກເວົ້ານຳ ບໍ່ແມ່ນເນາະ. ແຕ່ວ່າເຮົາເບິ່ງກັນ ບໍ່ໃຫ້ເບິ່ງແບບຢ່າງມະນຸດ ແບບຢ່າງວ່າຮ່າງກາຍເນາະ, ແຕ່ວ່າໃຫ້ເບິ່ງທາງຈິດວິນຍານເນາະ ທີ່ວ່າ ແ ຕ່ກີ້ເພິ່ນວ່າ ເຂົາເຈົ້າກໍເບິ່ງພະເຢຊູໄປຊັ້ນເນາະ ທີ່ວ່າຕອນພະເຢຊູໄດ້ສະເດັດມາໃນ 2000 ກວ່າປີຜ່ານມາ ທີ່ພະອົງໄດ້ສະເດັດມາປະສູດໃນໂລກນີ້ ເຂົາເຈົ້າກໍເບິ່ງພະເຢຊູຄຣິດວ່າຊັ້ນ ເຂົາເຈົ້າວ່າພະເຢຊູຄຣິດນີ້ເປັນຄົນສອນສາສະໜາ ວ່າບໍ່ໄດ້ແມ່ນພະເຈົ້າ ແຕ່ວ່າເປັນຄົນທຳມະດາເນາະ. ເຂົາເຈົ້າເບິ່ງກັນວ່າຊັ້ນແຕ່ກີ້ ແຕ່ວ່າເພິ່ນວ່າບໍ່ໃຫ້ເຮົາເບິ່ງກັນວ່າຊັ້ນຕໍ່ໄປ ໃຫ້ເຮົາເບິ່ງກັນແບບທີ່ວ່າບໍ່ພາຍນອກເນາະ ບໍ່ແມ່ນແຕ່ພາຍນອກ ແຕ່ໃຫ້ເບິ່ງກັນໃນຈິດໃຈ ໃນຈິດວິນຍານເນາະ. ທີ່ວ່າເຮົາອ່ານໄປມື້ເຊົ້ານີ້ຄືກັນເນາະ ພໍ່ແມ່ພີ່ນ້ອງ ທີ່ວ່າອ້າຍເອື້ອຍນ້ອງ ບໍ່ໃຫ້ເບິ່ງກັນ ໃຫ້ເປັນອ້າຍເອື້ອຍນ້ອງອັນດຽວກັນ ໃນຄອບຄົວດຽວກັນເນາະ. ຂໍ້ທີ 17 ເຫດສະນັ້ນ ຖ້າຜູ້ໃດຢູ່ໃນພະຄຣິດ ຜູ້ນັ້ນກໍເປັນຄົນທີ່ຖືກຊົງສ້າງຂຶ້ນໃໝ່ແລ້ວ. ຖານະເກົ່າເຫຼົ່ານັ້ນກໍລ່ວງໄປແລ້ວ ເບິ່ງແມ້ ກາຍເປັນສິ່ງໃໝ່ທັງນັ້ນ. ອາເມນ. ຖ້າເຮົາໄດ້ຢູ່ໃນພະຄຣິດ ເຮົາກໍເປັນຄົນທີ່ສ້າງຂຶ້ນມາໃໝ່ຈາກພະເຈົ້າເນາະ ເປັນທີ່ວ່າພະເຈົ້າປ່ຽນເຮົາໃໝ່ໝົດທຸກຢ່າງ ທຸກສິ່ງທຸກຢ່າງກໍປ່ຽນໄປໃໝ່ໝົດ. ເພາະສະນັ້ນ ບໍ່ໃຫ້ເຮົາເບິ່ງກັນໃນຖານະເກົ່າຕໍ່ໄປເນາະ. ໃຫ້ເຮົາປ່ອຍໃຫ້ພະວິນຍານຊົງປ່ຽນເຮົາ ແລະ ພະອົງຈະປ່ຽນເຮົາ ເຮົາຈະປ່ຽນເປັນຄົນໃໝ່ໝົດ. 18 ສິ່ງທັງປວງນີ້ເກີດມາຈາກພະເຈົ້າຜູ້ຊົງໂຜດໃຫ້ເຮົາຄືນດີກັນກັບພະອົງທາງພະຄຣິດ ແລະ ຊົງປະທານໃຫ້ເຮົາມີໜ້າທີ່ປະຕິບັດໃນການຄືນດີກັນນັ້ນ. ພາສາອັງກິດເອີ້ນວ່າ reconcile ເນາະ. ພະເຢຊູ Jesus is the one that reconcile us ເນາະ ພວກເຮົາ Jesus reconcile us with God ແປວ່າພະເຈົ້າ ເພາະວ່າຂ້ານ້ອຍເຮັດວຽກນຳອັນນ່າ bookkeeping ເນາະ ເປັນຜູ້ເຮັດບັນຊີ. ເພາະສະນັ້ນ reconcile ນີ້ມັນມີຢູ່ໃນການເຮັດວຽກຂອງຂ້ານ້ອຍຄືກັນເນາະ. ເຮົາຕ້ອງໄດ້ reconcile ແບັງເນາະ ທະນາຄານກັບເຊັກທີ່ເຮົາຂຽນອອກ ເຂົາເຈົ້າເອີ້ນ reconcile ແປວ່າເຮົາເຮັດໃຫ້ມັນຖືກຕ້ອງໝົດເນາະ. ເຮົາເຊັກມັນ ເຮົາກວດມັນວ່າ ເຮົາຂຽນອອກເທົ່ານັ້ນ ແລ້ວມັນຍັງເຫຼືອເທົ່ານີ້ ມັນຖືກບໍ່? ຄັນບໍ່ຖືກແລ້ວແປວ່າເງິນເຮົາຫາຍຢູ່ໃນແບັງເນາະ ຫຼືວ່າເຮົາຂຽນຜິດ. ເພາະສະນັ້ນເຂົາເຈົ້າເອີ້ນວ່າ reconcile ເຮັດໃຫ້ມັນດີ ເຮັດໃຫ້ມັນຖືກຕ້ອງ. ອັນນີ້ຄືກັນເນາະ ພະເຈົ້າ ພະເຢຊູເພິ່ນເຮັດໃຫ້ເຮົາຄືນດີ ເຮັດໃຫ້ເຮົາຖືກຕ້ອງກັນກັບອົງພະຜູ້ເປັນເຈົ້າເນາະ. ເພາະວ່າມະນຸດເຮົາໄດ້ໜີຈາກພະເຈົ້າເນາະ. ພະເຈົ້າວ່າບໍ່ເອົາອີກແລ້ວມະນຸດນີ້ ພະເຈົ້າຮ້າຍ ແຕ່ວ່າເພິ່ນໄດ້ສົ່ງພະເຢຊູມາເຮັດໃຫ້ເຮົາໄດ້ຄືນດີກັບພະອົງເນາະ reconcile ເຮົາ ໂດຍທາງພະເຢຊູຄຣິດເທົ່ານັ້ນ ທີ່ຈະເຮັດໃຫ້ເຮົາຄືນດີໄດ້ເນາະ ໂດຍບໍ່ມີທາງອື່ນ. ຖ້າເຮົາໄປເຮັດບຸນ ເຮັດກິນທານແມ່ນຫຍັງ ແລ້ວເຮົາຊິຄືນດີກັບພະເຈົ້າ ບໍ່ມີທາງເນາະ ມີແຕ່ທາງພະເຢຊູເທົ່ານັ້ນ. ຂໍ້ທີ 19 ຄືພະເຈົ້າຜູ້ຊົງສະຖິດຢູ່ໃນອົງພະຄຣິດ ໄດ້ຊົງກະທຳໃຫ້ມະນຸດຄືນດີກັນກັບພະອົງ, ບໍ່ໄດ້ຊົງຖືໂທດໃນການຜິດບາບຂອງເຂົາ ແລະ ຊົງມອບຂ່າວເລື່ອງການທີ່ພະອົງໃຫ້ຄືນດີກັນນັ້ນໄວ້ກັບເຮົາ. ໃນເມື່ອທີ່ພະເຈົ້າໄດ້ເຮັດໃຫ້ເຮົາໄດ້ຄືນດີກັບພະອົງ ຄືທີ່ເຮົາໄດ້ຮັບເອົາພະເຢຊູຄຣິດ, ບາບຜິດທີ່ເຮົາມີທຸກຢ່າງ ພະອົງບໍ່ໄດ້ຖືໂທດຫຍັງຈັກຢ່າງ, ພະອົງອະໄພໃຫ້ເຮົາໝົດເນາະ. ເຖິງບາບນັ້ນຈະໃຫຍ່ຈະຫຼວງປານໃດເນາະ, ແບບທ່ານອັນນ່າ ພໍ່ແມ່ພີ່ນ້ອງ ຂ້ານ້ອຍຄິດວ່າພໍ່ແມ່ພີ່ນ້ອງຢູ່ທີ່ນີ້ເນາະ ບໍ່ມີຜູ້ໃດໄດ້ຂ້າຄົນດອກເນາະ. ບໍ່ຄືທ່ານອັນນ່າ ພໍ່ເນາະ ໂປໂລ ພາສາລາວ. ຂ້ານ້ອຍມີແຕ່ຫຼົງກັນເນາະ ອັນນ່າ ພໍ່ກັບພີເຕີ. ຂ້ານ້ອຍມັກວ່າໂປໂລກັບອັນນ່າ ເປໂຕເນາະ. ຂ້ານ້ອຍນຶກວ່າພໍ່ຫັ້ນແມ່ນເປໂຕ ແຕ່ວ່າພໍ່ເປັນໂປໂລເນາະ, ພີເຕີຫັ້ນເປັນ ຈັ່ງແມ່ນເປໂຕເນາະ. ເພາະສະນັ້ນທ່ານພໍ່ຫັ້ນ ລາວຂ້າຄຣິສຕຽນບັກຫຼາຍເນາະ, ແຕ່ພະເຈົ້າຍັງໃຫ້ອະໄພລາວ, ພະເຈົ້າຍັງຊົງໃຊ້ລາວເນາະ. ຫ້ມາເປັນຜູ້ຮັບໃຊ້ພະອົງເນາະ. ເພາະສະນັ້ນແລ້ວ ບາບເຮົາຊິໃຫຍ່ປານໃດກໍຢ່າ ຂໍແຕ່ເຮົາຮັບເອົາພະເຢຊູຄຣິດ ສາລະພາບຄວາມຜິດບາບຂອງເຮົາ ພະອົງຊົງໃຫ້ອະໄພເນາະ. ຂໍ້ 20 ເຫດສະນັ້ນ ເຮົາຈຶ່ງເປັນທູດຂອງພະຄຣິດ ໂດຍທີ່ພະເຈົ້າຊົງຂໍຮ້ອງເຈົ້າທັງຫຼາຍທາງເຮົາ. ເຮົາຈຶ່ງຂໍຮ້ອງພວກເຈົ້າໃນນາມຂອງພະຄຣິດວ່າ ຈົ່ງຍອມໃຫ້ພະເຈົ້າຊົງກະທຳໃຫ້ເຈົ້າຄືນດີກັນກັບພະອົງເຖີດ. ພໍ່ແມ່ພີ່ນ້ອງເຫັນບໍ່? ໃນເມື່ອເຮົາໄດ້ກັບຄືນດີກັບພະອົງ, ເຮົາເປັນທູດຂອງພະອົງເນາະ, ເຮົາເປັນທູດຂອງພະເຈົ້າ. ພໍ່ແມ່ພີ່ນ້ອງວ່າມີໜ້າທີ່ໃຫຍ່ບໍ່ ເປັນທູດ? ແບບທູດປະເທດນັ້ນ ທູດປະເທດນີ້ ເຮົາເຂົ້າໃກ້ເຂົາເຈົ້າບໍ່ໄດ້ເດ້ເນາະ, ໜ້າທີ່ໃຫຍ່ປານ. ແຕ່ວ່າອັນນີ້ແຮ່ງໃຫຍ່ກວ່າຫັ້ນອີກ. ທູດເມການີ້ຍັງບໍ່ທໍ່ເປັນທູດຂອງອົງພະຜູ້ເປັນເຈົ້າ. ທູດເມກາມີແຕ່ປະເທດດຽວໃນປະເທດເມກາ. ຄັນຜູ້ໃດເປັນທູດຂອງປະເທດໄທ ເຂົາເຈົ້າກໍມີແຕ່ປະເທດດຽວຫັ້ນ ເຂົາເຈົ້າຄຸມໄດ້ເນາະ ເຂົາເຈົ້າເຮັດວຽກໄດ້. ແຕ່ອັນນີ້ເຮົາເປັນທູດຂອງພະເຈົ້າ ເຮົາເຮັດໄດ້ທຸກປະເທດ ພໍ່ແມ່ພີ່ນ້ອງ ທົ່ວຈັກກະວານເນາະ. ເພາະສະນັ້ນ ຖ້າເຮົາເປັນທູດຂອງພະເຈົ້າ ເຮົາກໍເປັນຕົວແທນຂອງພະອົງເນາະ. ແບບທູດ ທູດກໍແມ່ນເປັນຜູ້ແທນຂອງປະຊາຊົນ. ອັນນີ້ເຮົາເປັນຜູ້ແທນຂອງອົງພະຜູ້ເປັນເຈົ້າ. ເພາະສະນັ້ນ ເຮົາຈຶ່ງເຮັດການດີ ຫຼືວ່າປະກາດຂ່າວຂອງພະອົງ ໃຫ້ຄົນອື່ນໄດ້ຮູ້ໄດ້ເຫັນ, ໃຫ້ຜູ້ອື່ນໄດ້ເຫັນເຮົາທີ່ມີຊີວິດຢູ່ໃນພະອົງ ແລະ ເຂົາເຈົ້າກໍຈະປ່ຽນໃຈຂອງເຂົາເຈົ້າເຂົ້າມາເຊື່ອໃນພະອົງເນາະ. ເພິ່ນວ່າເຮົາກໍເປັນທູດຂອງພະອົງ ໂດຍທີ່ພະເຈົ້າຊົງຂໍຮ້ອງເຈົ້າທັງຫຼາຍ. ພໍ່ແມ່ພີ່ນ້ອງ ພະເຈົ້າຂໍຮ້ອງເຮົາໄດ໋ ບໍ່ໄດ້ແມ່ນວ່າໃຫ້ເຮົາເຮັດເອງເນາະ. ພະເຈົ້າຂໍຮ້ອງເຮົາ ພະເຈົ້າຂໍຮ້ອງເຮົາທັງຫຼາຍວ່າໃຫ້ພະວິນຍານຊົງ ຈົ່ງຍອມໃຫ້ພະເຈົ້າຊົງກະທຳໃຫ້ເຈົ້າຄືນດີກັນກັບພະອົງເຖີດ. ເພາະພະເຈົ້າບໍ່ໄດ້ຂົ່ມເຫງຜູ້ໃດເນາະ ພໍ່ແມ່ພີ່ນ້ອງ. ພະເຈົ້າໃຫ້ສິດເສລີພາບທຸກໆຄົນໃຫ້ເລືອກເອົາເອງ, ແຕ່ວ່າພະອົງຂໍຮ້ອງເຮົາ ໃຫ້ເຮົາໄດ້ຊົງຮັບເອົາພະອົງເຖີດ ເພື່ອເຮົາຈະໄດ້ຄືນດີກັບພະອົງເນາະ. ແມ່ນ. ຂໍ້ທີ 21 ສຸດທ້າຍ, ເພາະວ່າພະເຈົ້າໄດ້ຊົງກະທຳໃຫ້ພະຄຣິດຜູ້ຊົງບໍ່ມີຄວາມຜິດບາບອັນໃດ, ບໍ່ມີຄວາມຜິດບາບນັ້ນ ໄດ້ເຂົ້າສ່ວນກັບຄວາມຜິດບາບຂອງເຮົາ, ເພື່ອພວກເຮົາຈະໄດ້ສ່ວນໃນຄວາມຊອບທຳຂອງພະເຈົ້າໂດຍທາງພະອົງ. ພີ່ນ້ອງ, ພະເຢຊູເພິ່ນບໍ່ໄດ້ມີຄວາມຜິດບາບຫຍັງ, ແຕ່ເພິ່ນໄດ້ມາເກີດເປັນມະນຸດ, ເປັນຄົນ ໄດ້ມາສິ້ນພະຊົນບົນໄມ້ກາງແຂນເພື່ອຄວາມຜິດບາບຂອງເຮົາທັງຫຼາຍ. ອັນນັ້ນແຫຼະ ເຮົາຈຶ່ງຈະໄດ້ຄວາມຊອບທຳຈາກພະອົງ. ຖ້າພວກເຮົາຮັບເອົາພະອົງ, ເຮົາຈະມີຄວາມຊອບທຳຈາກພະອົງ, ເພາະວ່າເຮົາເຮັດເອງບໍ່ໄດ້ເນາະ, ຄວາມຊອບທຳເອົາມາເອງບໍ່ໄດ້, ຫຼືວ່າເຮົາຈະເຮັດສິ່ງໃດກໍຢ່າ, ກິນທານ, ຖືສິນ, ບໍ່ຂ້າສັດຕັດຊີວິດ, ກໍບໍ່ໄດ້ຄວາມຊອບທຳເນາະ ຂອງພະອົງນັ້ນ, ເວັ້ນໄວ້ແຕ່ເຮົາຮັບເອົາພະອົງ, ຍອມໃຫ້ພະອົງປ່ຽນເຮົາໃໝ່, ເຮົາຈຶ່ງຈະໄດ້ຄວາມຊອບທຳນັ້ນມາເນາະ. ແລ້ວກໍໃນມື້ນີ້ເພິ່ນວ່າ ພວກເຮົາມີຫົວຂໍ້ວ່າ wisdom ເນາະ, ສະຕິປັນຍາ. ໃນເມື່ອເຮົາໄດ້ເຂົ້າຢູ່ໃນພະອົງ, ເຮົາຈະໄດ້ມີສະຕິປັນຍາອັນມາຈາກພະອົງ ແລະ ໃຫ້ເຮົາຈົ່ງໃຊ້ສະຕິປັນຍານັ້ນເພື່ອປ່າວປະກາດເນາະ ໃຫ້ຄົນອື່ນ, ໃຫ້ຄົນທີ່ວ່າເຮົາບໍ່ໄດ້ມອງເຂົາເຈົ້າແຕ່ພາຍນອກ, ບໍ່ວ່າເຂົາເຈົ້າ ຂ້ອຍຊັງຄົນນີ້, ຄົນນີ້ຂ້ອຍຊັງ, ຂ້ອຍບໍ່ບອກດອກ, ຂ້ອຍບໍ່ຢາກໃຫ້ລາວໄປສະຫວັນນຳຂ້ອຍ, ບໍ່ແມ່ນເນາະ. ບໍ່ໃຫ້ເປັນຈັ່ງຊັ້ນ. ຜູ້ໃດກໍຢ່າ, ເຮົາເບິ່ງແຕ່ພາຍໃນເຂົາເຈົ້າເນາະ, ບໍ່ເບິ່ງພາຍນອກ, ບໍ່ເບິ່ງຄວາມຜິດພາດຂອງເຂົາເຈົ້າ. ເຮົາປະກາດໃຫ້ທຸກຄົນ, ເຮົາຮັກທຸກຄົນ ແລະ ເຮົາຈະ ເພາະສະນັ້ນເພິ່ນຈຶ່ງຂຽນໂຕນີ້ເນາະ ໄວ້ນີ້. ທີ່ນີ້ຍິນດີຕ້ອນຮັບທຸກໆຄົນເນາະ. ບໍ່ວ່າຈະຊາດໃດ ຊົນເຜົ່າໃດ ທຸກໆຄົນ ເຮົາຍິນດີຕ້ອນຮັບ. ເຮົາຈົ່ງໃຊ້ສະຕິປັນຍາທີ່ພະເຈົ້າໃຫ້ເຮົານັ້ນ ປ່າວປະກາດໃຫ້ເຂົາເຈົ້າໄດ້ມາຮັບເອົາພະອົງ ໃຫ້ເຈົ້າໄດ້ມີຄວາມລອດຈາກອົງພະເຢຊູຄຣິດເນາະ. ບໍ່ແມ່ນວ່າໄດ້ເຫັນແລ້ວຈັ່ງຊິເຊື່ອເນາະ. ອັນນັ້ນບໍ່ຕ້ອງຢ້ານ ພໍ່ແມ່ພີ່ນ້ອງ ວ່າເຂົາເຈົ້າຊິບໍ່ເຊື່ອດອກ. ຂໍແຕ່ເຮົາໄດ້ເວົ້າໃຫ້ເຂົາເຈົ້າຟັງກໍພໍເນາະ. ແຕ່ເລື່ອງເຊື່ອຫຼືບໍ່ເຊື່ອ ອັນນັ້ນເປັນເລື່ອງຂອງເຂົາເຈົ້າກັບພະເຈົ້າເນາະ. ເລື່ອງເຮົາກໍມີແຕ່ປ່າວປະກາດເທົ່ານັ້ນ. ບໍ່ໃຫ້ເຮົາຄິດໄປກ່ອນວ່າ ໂອ້ຍ ຜູ້ນີ້ລາວບໍ່ເຊື່ອດອກ ຂ້ອຍບໍ່ໄປເສຍເວລານຳລາວ. ບໍ່ແມ່ນເນາະ. ຂໍໃຫ້ເຮົາໄດ້ເວົ້າກໍພໍ. ໃນອັນເລື່ອງທີ່ວ່າເຊື່ອ ໄດ້ເຫັນແລ້ວຈັ່ງເຊື່ອເນາະ ກໍມີຢູ່ໃນພະທຳໂຍຮັນບົດທີ 20 ຂໍ້ທີ 29 ເນາະ ຂໍ້ທີອັນນ່າ 28 ກັບ 29. ໂທມາເນາະ ໂທມາລາວບໍ່ເຊື່ອ ລາວບໍ່ເຊື່ອວ່າພະອົງພະເຢຊູຄຣິດໄດ້ຊົງຄືນພະຊົນຂຶ້ນມາ. ລາວບໍ່ເຊື່ອເນາະ ລາວວ່າ ຂ້ານ້ອຍບໍ່ເຊື່ອຈົນຂ້ານ້ອຍຊິໄດ້ເຫັນພະອົງ ໄດ້ຈັບເບິ່ງ. ພະອົງກໍເລີຍຕອບລາວວ່າ ພະເຢຊູ ເພິ່ນວ່າໃນຂໍ້ທີ 28 ວ່າ ໂທມາຕອບພະອົງວ່າ ພະອົງເຈົ້າຂອງຂ້ານ້ອຍ ແລະ ພະອົງເຈົ້າຂອງຂ້ານ້ອຍ. ພະເຢຊູຊົງກ່າວຕໍ່ໂທມາວ່າ ເພາະເຈົ້າໄດ້ເຫັນເຮົາ ເຈົ້າຈຶ່ງເຊື່ອບໍ? ຜູ້ທີ່ບໍ່ເຫັນເຮົາ ແຕ່ໄດ້ເຊື່ອກໍເປັນສຸກ. ເພາະສະນັ້ນ ໃນສະໄໝທຸກມື້ນີ້ ເຮົາບໍ່ໄດ້ເຫັນພະອົງ ແຕ່ເຮົາເຊື່ອໃນພະອົງ ເຮົາກໍເປັນສຸກ ເຮົາກໍໄດ້ຮັບຄວາມພົ້ນນັ້ນ ໃນນາມຂອງອົງພະເຢຊູຄຣິດເນາະ. ເອເມນ. ເຈົ້າ ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງ ສຳລັບພະວັດຈະນະຂອງພະອົງໃນເຊົ້ານີ້. ຂໍໃຫ້ພວກຂ້ານ້ອຍຈົ່ງຈົດຈຳເອົາຄຳສອນຂອງພະອົງນີ້ໄປໃຊ້ໃນຊີວິດຂອງພວກຂ້ານ້ອຍ ໃຫ້ເປັນໄປຕາມນ້ຳພະໄທຂອງພະອົງ, ໃຫ້ພວກຂ້ານ້ອຍໄດ້ຮັບໃຊ້ພະອົງຕະຫຼອດໄປເຖີດ. ພວກຂ້ານ້ອຍຮັບພະອົງອະທິຖານເອົາທຸກສິ່ງດ້ວຍກັບພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ເອເມນ. ເປັນສິ່ງມະຫາສະດຸດເນາະ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ນີ້ຄືໂຕະຂອງອົງພະເຢຊູຄຣິດເຈົ້າ, ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງຍິນດີຕ້ອນຮັບເຮົາທຸກໆຄົນ. ໃນຄືນທີ່ພະເຢຊູເຈົ້າຈະຊົງຖືກທໍລະຍົດນັ້ນ, ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ, ຊົງກ່າວວ່າ, ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ, ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ, ພະອົງໄດ້ຊົງຈັບເອົາຈອກຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງກ່າວວ່າ, ນີ້ຄືພະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າ, ຄືພະໂລຫິດຂອງເຮົາເອງ ທີ່ໄດ້ຫຼັ່ງໄຫຼບົນໄມ້ກາງແຂນເພື່ອຄວາມຜິດບາບຂອງເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້, ຈົ່ງໃຫ້ເຮົາກິນ ແລະ ດື່ມ ເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ເອເມນ. ໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງ ສຳລັບພະກາຍ ແລະ ພະໂລຫິດຂອງພະອົງ ທີ່ໄດ້ສິ້ນພະຊົນບົນໄມ້ກາງແຂນເພື່ອຄວາມຜິດບາບຂອງລູກໆທັງຫຼາຍ. ຂອບພະຄຸນສຳລັບຄວາມຮັກຄວາມເມດຕາຂອງພະອົງ ທີ່ມີແກ່ພວກຂ້ານ້ອຍທຸກໆຄົນ. ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ເອເມນ. ຂໍເຊີນພໍ່ແມ່ພີ່ນ້ອງ. ນີ້ຄືພະກາຍຂອງພະຄຣິດ ຫັກອອກເລີຍ. ນີ້ເປັນພະລິດຂອງຄຣິດໄຫຼອອກກະລາພິທີ. ແລະ ຊຸດນີ້ຄືພະກາຍຂອງພະຄຣິດ ຫັກອອກເລີຍ. ນີ້ເປັນພະລິດຂອງຄຣິດໄຫຼອອກໄປ. ອັນນີ້ຄືພະກາຍຂອງຄຣິດ. ຂໍໃຫ້ພະຄຸນ, ຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ. ອາເມນ. ອາເມນ.